ຄ່ານ້ຳມັນເລີ່ມຕົ້ນເນາະ ກໍມີຫຼາຍກວດຫຼາຍລາຄາ ພໍ່ແມ່ພີ່ນ້ອງເອີຍ. ລັກສະນະກວດໃຫຍ່ ກວດບູເສືອໃຫຍ່ເຕັມ ພໍ່ແມ່ພີ່ນ້ອງ ກວດໜຶ່ງ 80,000 ກີບ ພໍ່ແມ່ພີ່ນ້ອງ. ອັນນີ້ກໍລິດກວ່າໆ ເກືອບ 2 ລິດເນາະ. ໂດຍນ້ຳມັນລົດອີແຕນຄືກັນ ພໍ່ແມ່ພີ່ນ້ອງ ນ້ຳມັນລົດໄຖນາເນາະ ເຕັມນີ້ ພໍ່ແມ່ພີ່ນ້ອງ ກວດລະ 80 ບາດ 80,000 ຄືກັນເນາະ. ມາລຽງຕາມລຳດັບລົງມາ ພໍ່ແມ່ພີ່ນ້ອງ ນີ້ກໍຊິກວດໃຫຍ່ຄືກັນ ແຕ່ວ່າເຮົາໃສ່ເຕັມບໍ່ຄັກເນາະ ພໍ່ແມ່ພີ່ນ້ອງ. ກໍອັນນີ້ 65,000 ກີບ ພໍ່ແມ່ພີ່ນ້ອງເອີຍ. ອັນນີ້ກວດເປັບຊີເນາະ ມັນກໍຊິເຕັມ ພໍ່ແມ່ພີ່ນ້ອງ. ມາກວດເຫຼົ້າໝາກໄມ້ ພໍ່ແມ່ພີ່ນ້ອງ 50,000 ກີບ ພໍ່ແມ່ພີ່ນ້ອງ ເຮົາໃສ່ເຕັມເລີຍເນາະ. ລອງລົງມາກວດນ້ຳຊາໂອອິຊິ ພໍ່ແມ່ພີ່ນ້ອງ ນີ້ 30,000 ກວດໜຶ່ງ ພໍ່ແມ່ພີ່ນ້ອງ. ລອງລົງມາກໍກວດນົມ ພໍ່ແມ່ພີ່ນ້ອງ ກວດນົມແກ້ວ ນົມໂຕໂກເນາະ 20,000 ກີບ ພໍ່ແມ່ພີ່ນ້ອງເອີຍ. ມີຫຼາຍລຸ້ນຫຼາຍລາຄາ ພໍ່ແມ່ພີ່ນ້ອງ ໜຶ່ງລາຄາ ສອງ ສາມ ມີສີ່ ມີຫ້າລາຄາ ພໍ່ແມ່ພີ່ນ້ອງເນາະ. ໃນຮ້ານຂອງບ່າວຈັນນີ້ກໍມີຫ້າລາຄາ ແລ້ວກໍຄືວ່າຕາມລຳດັບນ້ຳມັນທີ່ບັນຈຸຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ວ່າເຮົາໃສ່ສ່ຳໃດເນາະ ຄິດສ່ຳໃດ. ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ຫຼືວ່າຊິເປັນ FC ທາງຝັ່ງໄທ ຝັ່ງລາວ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຈັນ Channel ອີກແລ້ວ ພໍ່ແມ່ພີ່ນ້ອງເອີຍ. ໂດຍກັບມາພົບມາພໍ້ກັນອີກຄືເກົ່າ ພໍ່ແມ່ພີ່ນ້ອງ ເປີດຄລິບເປີດພາບອອກມາເນາະ. ໂດຍມື້ນີ້ກະບ່າວບຸນຈັນກະມາຖ່າຍວິຖີຊີວິດປະຈຳວັນຂອງເຈົ້າຂອງ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກະນຳນ້ຳມັນລົດເຄື່ອງ ຫຼືວ່າລົດອີແຕນມາຂາຍ ພໍ່ແມ່ພີ່ນ້ອງເອີຍ. ນ້ຳມັນມື້ນີ້ກະໄດ້ຮັບມາແລ້ວ ພໍ່ແມ່ພີ່ນ້ອງ ໄປຫາຊື້ກະຍາກໆ ພໍ່ແມ່ພີ່ນ້ອງເອີຍ ຕອນນີ້ເນາະ ຕ້ອງໄປແຕ່ເຊົ້າ ພໍ່ແມ່ພີ່ນ້ອງເອີຍ. ໄປເຊົ້າຫຼາຍກະ ເພິ່ນກໍຍັງບໍ່ທັນໄດ້ເປີດ ພໍ່ແມ່ພີ່ນ້ອງເອີຍ. ແຕ່ລະມື້ກໍຄອຍຈ້ອງຊິໄປຫາຊື້ນ້ຳມັນເນາະ ມາໃຫ້ພໍ່ແມ່ພີ່ນ້ອງເຮົາໃຊ້ສະດວກສະບາຍ ພໍ່ແມ່ພີ່ນ້ອງເອີຍ. ຫາຄວາມຈະເລີນໃຫ້ພໍ່ແມ່ພີ່ນ້ອງເນາະ ຫຼືວ່າໃຫ້ຄວາມສະດວກ ຄວາມອຳນວຍໃຫ້ພໍ່ແມ່ພີ່ນ້ອງຊາວໝູ່ບ້ານໂຄກໃຫຍ່ຂອງເຮົາເນາະ. ໃຜກໍແລ້ວແຕ່ ພໍ່ແມ່ພີ່ນ້ອງ ຖ້ານ້ຳມັນເບິດເນາະ ບໍ່ວ່າຊາວບ້ານໃດ ພໍ່ແມ່ພີ່ນ້ອງເອີຍ ກໍສາມາດທີ່ຈະມາເຕີມໄດ້ ຫຼືວ່າມາອຸດໜູນທາງຮ້ານຂອງບ່າວບຸນຈັນ Channel ໄດ້ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍມີກວດນ້ອຍກວດໃຫຍ່ ພໍ່ແມ່ພີ່ນ້ອງ. ໄປ ພໍ່ແມ່ພີ່ນ້ອງ ໄປເບິ່ງໃກ້ໆກັນເນາະ ມີລາຄາຈັກສ່ຳໃດແດ່ ພໍ່ແມ່ພີ່ນ້ອງເອີຍ. ລາຄານ້ຳມັນເລີ່ມຕົ້ນເນາະ ກໍມີຫຼາຍກວດຫຼາຍລາຄາ ພໍ່ແມ່ພີ່ນ້ອງເອີຍ. ລັກສະນະກວດໃຫຍ່ ກວດບູເສືອໃຫຍ່ເຕັມ ພໍ່ແມ່ພີ່ນ້ອງ ກວດໜຶ່ງ 80,000 ກີບ ພໍ່ແມ່ພີ່ນ້ອງ. ອັນນີ້ກໍລິດກວ່າໆ ເກືອບ 2 ລິດເນາະ. ໂດຍນ້ຳມັນລົດອີແຕນຄືກັນ ພໍ່ແມ່ພີ່ນ້ອງ ນ້ຳມັນລົດໄຖນາເນາະ ເຕັມນີ້ ພໍ່ແມ່ພີ່ນ້ອງ ກວດລະ 80 ບາດ 80,000 ຄືກັນເນາະ. ມາລຽງຕາມລຳດັບລົງມາ ພໍ່ແມ່ພີ່ນ້ອງ ນີ້ກໍຊິກວດໃຫຍ່ຄືກັນ ແຕ່ວ່າເຮົາໃສ່ເຕັມບໍ່ຄັກເນາະ ພໍ່ແມ່ພີ່ນ້ອງ. ກໍອັນນີ້ 65,000 ກີບ ພໍ່ແມ່ພີ່ນ້ອງເອີຍ. ອັນນີ້ກວດເປັບຊີເນາະ ມັນກໍຊິເຕັມ ພໍ່ແມ່ພີ່ນ້ອງ. ມາກວດເຫຼົ້າໝາກໄມ້ ພໍ່ແມ່ພີ່ນ້ອງ 50,000 ກີບ ພໍ່ແມ່ພີ່ນ້ອງ ເຮົາໃສ່ເຕັມເລີຍເນາະ. ລອງລົງມາກວດນ້ຳຊາໂອອິຊິ ພໍ່ແມ່ພີ່ນ້ອງ ນີ້ 30,000 ກວດໜຶ່ງ ພໍ່ແມ່ພີ່ນ້ອງ. ລອງລົງມາກໍກວດນົມ ພໍ່ແມ່ພີ່ນ້ອງ ກວດນົມແກ້ວ ນົມໂຕໂກເນາະ 20,000 ກີບ ພໍ່ແມ່ພີ່ນ້ອງເອີຍ. ມີຫຼາຍລຸ້ນຫຼາຍລາຄາ ພໍ່ແມ່ພີ່ນ້ອງ ໜຶ່ງລາຄາ ສອງ ສາມ ມີສີ່ ມີຫ້າລາຄາ ພໍ່ແມ່ພີ່ນ້ອງເນາະ. ໃນຮ້ານຂອງບ່າວຈັນນີ້ກໍມີຫ້າລາຄາ ແລ້ວກໍຄືວ່າຕາມລຳດັບນ້ຳມັນທີ່ບັນຈຸຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ວ່າເຮົາໃສ່ສ່ຳໃດເນາະ ຄິດສ່ຳໃດ ປະມານນີ້ ພໍ່ແມ່ພີ່ນ້ອງ. ນ້ຳມັນແພງນີ້ ຮູ້ສຶກວ່າຊິຂາຍກໍຢາກລຳບາກແດ່ ພໍ່ແມ່ພີ່ນ້ອງ ຢາກຂາຍຍາກ ເພາະວ່າແພງເນາະ ເພາະວ່າເຮົາຊື້ມາແພງເດ້ ພໍ່ແມ່ພີ່ນ້ອງເນາະ ລາຄາສູງເນາະ ຜູ້ຊື້ຜູ້ໃຊ້ກໍມັນກໍຢາກຂັດຂ້ອງແດ່ ພໍ່ແມ່ພີ່ນ້ອງເອີຍ. ແຕ່ກໍຖ້າເພິ່ນມີຂາຍໃຫ້ນີ້ກໍຖືວ່າດີ ພໍ່ແມ່ພີ່ນ້ອງເນາະ ເພາະວ່າ ທາງຮ້ານຂອງເຮົານີ້ກະມີທຸກມື້ຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ແຕ່ວ່າມື້ໜ້ອຍມື້ຫຼາຍເນາະ ບາງມື້ກະໄດ້ໜ້ອຍ ພໍ່ແມ່ພີ່ນ້ອງເນາະ ເພາະວ່າເຮົາກະຊື້ມາ ເພິ່ນກະ ທາງປ້ຳເພິ່ນກະຊິຈຳນວນມາເດ້ວ່າໃຫ້ຈັກລິດຈັກລິດປະມານນີ້ນະ ພໍ່ແມ່ພີ່ນ້ອງເນາະ ເພິ່ນກໍບໍ່ໄດ້ໃຫ້ຫຼາຍ ບໍ່ໄດ້ວ່າໃຫ້ທີ່ວ່າທີ່ເຮົາຕ້ອງການດອກເນາະ. ກໍໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມກັນຕອນບໍ່ມີແຂກເນາະ ພໍ່ແມ່ພີ່ນ້ອງ ຕອນມີແຂກນີ້ເຮົາກໍຊິຖ່າຍໃຫ້ບໍ່ໄດ້ ພໍ່ແມ່ພີ່ນ້ອງ ເພາະວ່າມັນກໍບໍ່ມີຕາກ້ອງ ພໍ່ແມ່ພີ່ນ້ອງເນາະ. ໂດຍ ມາ ມາ ພໍ່ແມ່ພີ່ນ້ອງ ມາອຸດໜູນແດ່ເດີ ພໍ່ແມ່ພີ່ນ້ອງ ຖ້າໃຜສົນໃຈເນາະ ຫຼືວ່ານ້ຳມັນເບິດເນາະ ກາງທາງກາງທົ່ງເນາະ ພໍ່ແມ່ພີ່ນ້ອງກໍສາມາດທີ່ເຂົ້າມາຮັບເອົາໄດ້ ພໍ່ແມ່ພີ່ນ້ອງ. ບັນຍາກາດເນາະ ພໍ່ແມ່ພີ່ນ້ອງ ໃກ້ຈະສົງການແລ້ວ ກໍບັນຍາກາດນີ້ກໍແບບລົມເຢັນຊຸຍໆ ແລ້ວກໍແບບມີແຮງ ມີແຮງແບບໜຶ່ງເດ້ ພໍ່ແມ່ພີ່ນ້ອງເນາະ ກໍໃກ້ສົງການແລ້ວ ພໍ່ແມ່ພີ່ນ້ອງເອີຍ ເພາະບັນຍາກາດມັນນີ້ກໍຄຶກຄື້ນ ແລ້ວກໍຄືໂລດເນາະ ພໍ່ແມ່ພີ່ນ້ອງເນາະ. ສົງການນີ້ກໍ ພໍ່ແມ່ພີ່ນ້ອງ ພໍ່ນ້ອງຄົນໜ້າ ແມ່ນ້ອງຄົນໜ້າເນາະ ກໍໄດ້ກະກຽມນ້ຳມັນທີ່ລໍຮັບໃຊ້ພໍ່ແມ່ພີ່ນ້ອງປະຊາຊົນເນາະ ຫຼືວ່າຜູ້ທີ່ໄປມາຫາທ່ຽວ ພໍ່ແມ່ພີ່ນ້ອງເອີຍ ເພາະວ່າຂາດນ້ຳມັນນີ້ກະເພິ່ນກະຊິແວະວຽນມາຫາ ພໍ່ແມ່ພີ່ນ້ອງເນາະ ຊິແວະວຽນເຂົ້າມາໃຊ້ບໍລິການ ພໍ່ແມ່ພີ່ນ້ອງ ມີທັງກວດນ້ອຍກວດໃຫຍ່ເນາະ ແລ້ວແຕ່ຕາມໃຈມັກ ພໍ່ແມ່ພີ່ນ້ອງ ຖ້າຢາກໄດ້ກວດສ່ຳໃດ ພໍ່ແມ່ພີ່ນ້ອງ ກະພໍ່ນ້ອງຄົນໜ້ານີ້ກະຈັດໃຫ້ທຸກກວດເລີຍ ພໍ່ແມ່ພີ່ນ້ອງເນາະ ຫຼືວ່າຊິເອົາກວດເລັກ ກວດໃຫຍ່ ກວດກາງ ພໍ່ແມ່ພີ່ນ້ອງ ກະມີລາຄາສູງສຸດກະ 80,000 ກີບ ພໍ່ແມ່ພີ່ນ້ອງເອີຍ ເລີ່ມຕັ້ງແຕ່ 20 ພັນ ພໍ່ແມ່ພີ່ນ້ອງ ມີ 20 ພັນ 30 ພັນ 50 ເນາະ 65 80 ພໍ່ແມ່ພີ່ນ້ອງເອີຍ ລາຄານີ້ມີຢູ່ຫ້າລາຄາເດີ ພໍ່ແມ່ພີ່ນ້ອງ ແລ້ວແຕ່ກວດນ້ອຍກວດໃຫຍ່ເນາະ ຖ້າເອົາກວດໃຫຍ່ກະໃຊ້ເວລາດົນ ພໍ່ແມ່ພີ່ນ້ອງ ຫຼືວ່າໃຊ້ໄປທາງໄກໄດ້ເນາະ ກວດນ້ອຍນີ້ກໍເຮົາກໍຊິໃຊ້ສະເພາະທີ່ວ່າຂາຍໃນທ່ຽວໃນໝູ່ບ້ານ ພໍ່ແມ່ພີ່ນ້ອງ ນ້ອຍມັນກໍບໍ່ນ້ອຍປານໃດເດ້ ພໍ່ແມ່ພີ່ນ້ອງນີ້ນະເນາະ ອັນນີ້ກວດນ້ອຍເນາະ ພໍ່ແມ່ພີ່ນ້ອງ ອັນນີ້ເນາະ ພໍ່ແມ່ພີ່ນ້ອງ 20 ພັນ ພໍ່ແມ່ພີ່ນ້ອງເອີຍ ກວດນີ້ 30 ເນາະ ຕົວນີ້ 50 ພັນ ພໍ່ແມ່ພີ່ນ້ອງ ຕົວນີ້ 65 ກວດເປັບຊີເນາະ ກວດນ້ຳຫົວເສືອໃຫຍ່ນີ້ 80 ພັນ ພໍ່ແມ່ພີ່ນ້ອງ ໃສ່ເຕັມບັນຈຸເລີຍ ພໍ່ແມ່ພີ່ນ້ອງ ຖ້າທ່ານໃດສົນໃຈຢາກຈະໄດ້ກວດໃດ ພໍ່ແມ່ພີ່ນ້ອງກໍຕິດຕໍ່ມາໄດ້ ຫຼືວ່າເຂົ້າມາໃຊ້ບໍລິການໄດ້ ພໍ່ແມ່ພີ່ນ້ອງເນາະ ເພາະວ່ານ້ຳມັນເຮົາມີທຸກມື້ ພໍ່ແມ່ພີ່ນ້ອງ ມີທຸກມື້ເນາະ ບໍ່ໄດ້ຂາດເຂີນ ພໍ່ແມ່ພີ່ນ້ອງ ເພາະວ່າເຮົາກະກຽມອັດມາທຸກມື້ຢູ່ແລ້ວ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍມີລູກຄ້າເຂົ້າມາເຕີມນ້ຳມັນ ພໍ່ແມ່ພີ່ນ້ອງເອີຍ. ໃຈ 30 ພໍ່ແມ່ພີ່ນ້ອງ ຂວດໜຶ່ງເນາະ. ເອົາເຂົ້າໄປໃຫ້ ໄປ ໄປ ໂອ້ ໄປ ຄືບໍ່ລໍເອົາບຸນກ່ອນ ຢາກໄປເນາະ ໄປຜູ້ດຽວບໍ່ ຫຼືໃຫ້ບ່າວສາໄປສົ່ງ? ເພິ່ນເຂົ້າມາເອົາຜູ້ດຽວ ເຂົາເຂົ້າມາ ຮະ? ເພິ່ນເຂົ້າມາເອົາ ຜູ້ດຽວຕິ. ແມ່ຢູ່ຜູ້ດຽວລາວບໍ່ຢາກໄປ ເຂົ້າມາ ຄ້າມາຕິດຕໍ່ກັນເລີຍ ພໍ່ແມ່ພີ່ນ້ອງ ມາຕໍ່ກັນເລີຍເນາະ. ຄັນນີ້ໜ້າຊິໄປ ເພິ່ນຊິໄປສົ່ງຄົນທີ່ໄປກຸງເທບ ພີ່ນ້ອງເນາະ. ແມ່ນມາເຕີມ ແວະເຕີມນ້ຳມັນປ້ຳ ຮ້ານຂອງນ້ອງໂທນາກ່ອນ ພີ່ນ້ອງເນາະ. ໂດຍ ອັນນີ້ເປັນຮ້ານບ້ານນອກບ້ານນາເຮົາເດີ ພີ່ນ້ອງເນາະ. ໂອເຄ ໂອເຄ ພໍ່ແມ່ພີ່ນ້ອງ ຖ້າພໍ່ແມ່ພີ່ນ້ອງທ່ານໃດເນາະ ຢາກຈະເອີ້ນໃຊ້ ກະລຽກຫາໄດ້ ພໍ່ແມ່ພີ່ນ້ອງ ເພາະວ່າທາງບ່າວຈັນນີ້ກະບໍລິການເຖິງບ້ານ ຫຼືວ່າເຖິງທີ່ ພໍ່ແມ່ພີ່ນ້ອງເນາະ. ໂດຍກະຖ້າພໍ່ແມ່ພີ່ນ້ອງທ່ານໃດສົນໃຈເນາະ ຢາກຈະໄດ້ນ້ຳມັນ ຫຼືວ່ານ້ຳມັນເບິດຄາກາງທາງ ຫຼືວ່າຢູ່ທາງໄຮ່ນາເນາະ ມາບໍ່ໄດ້ ພໍ່ແມ່ພີ່ນ້ອງ ສາມາດທີ່ຈະທັກທາຍ ຫຼືວ່າທັກແຊັດຫາບ່າວຈັນໄດ້ ພໍ່ແມ່ພີ່ນ້ອງເອີຍ. ຍິນດີທີ່ຈະເປັນໄປສົ່ງໃຫ້ກໍໄດ້ ພໍ່ແມ່ພີ່ນ້ອງເນາະ. ໂດຍຈັ່ງໃດກໍຂໍຂອບມຸກຂອບໃຈ ຂໍຂອບບຸນຂອບຄຸນເນາະ ທີ່ທັງທີ່ຄົນທີ່ຕິດຕາມ ຫຼືວ່າຄົນທີ່ຊະລໍມາອຸດໜູນ ພໍ່ແມ່ພີ່ນ້ອງ. ກໍສຳລັບຄລິບນີ້ເນາະ ບ່າວຈັນກໍຂອບບຸນຂອບຄຸນຫຼາຍໆເນາະ ກໍຂໍໃຫ້ຢູ່ດີມີແຮງເນາະ. ປີໃໝ່ນີ້ກໍຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ຜ່ານໃຫ້ຄວາມງາມ ຫຼືວ່າຄວາມດີ ພໍ່ແມ່ພີ່ນ້ອງ ໃຫ້ໄປຕະຫຼອດລອດຝັ່ງເນາະ. ໂດຍຈັ່ງໃດກໍຂໍໂທດຂໍອະໄພຫຼາຍໆ ເວົ້າຜິດພາດເນາະ. ກ່າວຄຳວ່າສະບາຍດີ ສະບາຍດີ.